ເລື່ອງລາວພະຄຳພີ. ອາດຳ ແລະ ເອວາ. ພະເຈົ້າຊົງສ້າງໂລກທັງໝົດ ແລະ ທຸກສິ່ງທີ່ຢູ່ໃນໂລກ. ພະອົງສ້າງດວງຕາເວັນ ແລະ ດວງດາວໃນທ້ອງຟ້າ. ພະອົງສ້າງປາໃນທະເລ ແລະ ສັດທີ່ຢູ່ເທິງແຜ່ນດິນ. ພະອົງສ້າງຕົ້ນໄມ້ ແລະ ດອກໄມ້. ພະອົງສ້າງມະນຸດພ້ອມ. ສະບາຍດີ. ພະເຈົ້າໄດ້ກ່າວວ່າ, ບັດນີ້ເຮົາຈະສ້າງມະນຸດໃຫ້ມີຮູບລັກສະນະຄືເຮົາ, ຕາມແບບຢ່າງຂອງເຮົາ. ເຂົາຈະມີອຳນາດເໜືອປາ, ນົກ, ສັດທັງໝົດ, ບໍ່ວ່າສັດລ້ຽງ ຫຼື ສັດປ່າ, ສັດໃຫຍ່ ຫຼື ສັດນ້ອຍກໍດີ. ພະອົງໄດ້ເນລະມິດສ້າງພວກເຂົາໃຫ້ເປັນຊາຍ ແລະ ຍິງ. ສະບາຍດີ. ໂອ້ ສະບາຍດີ. ຜູ້ຊາຍຄົນທຳອິດໄດ້ຖືກໃສ່ຊື່ວ່າ ອາດຳ. ຂ້ອຍເອງ. ຜູ້ຍິງຄົນທຳອິດໄດ້ຖືກໃສ່ຊື່ວ່າ ເອວາ. ຂ້ອຍເອງ. ພະເຈົ້າອວຍພອນພວກເຂົາ ແລະ ໃຫ້ວຽກອາດຳ ແລະ ເອວາເພື່ອເບິ່ງແຍງ. ມາເຮັດນຳກັນ. ເຂົາຄວນຈະເບິ່ງແຍງແຜ່ນດິນໂລກ ແລະ ສັດທັງປວງທີ່ພະເຈົ້າໄດ້ສ້າງ, ຄືປາໃນທະເລ, ນົກໃນທ້ອງຟ້າ ແລະ ສັດທັງໝົດທີ່ເຄື່ອນໄຫວຢູ່ເທິງໜ້າດິນ. ອາດຳ ແລະ ເອວາຍັງຄວນຈະມີລູກ ເພື່ອໃຫ້ແຜ່ນດິນໂລກມີຄົນຫຼາຍຂຶ້ນ. ຈາກນັ້ນພະເຈົ້າໄດ້ຫຼຽວເບິ່ງທຸກສິ່ງທີ່ພະອົງໄດ້ສ້າງ ແລະ ພະອົງໄດ້ເຫັນວ່າມັນດີຫຼາຍ.